ແກ່ເຟືອງພີ່ນ້ອງເອີຍ ມາເບິ່ງຈັງຫວະນີ້ເນາະ ຈັງຫວະທີ່ວ່າລາວຈະອອກຂຶ້ນທາງ ຕອນນີ້ຢູ່ໃນໄຮ່ນາ ມາເບິ່ງຈັງຫວະເພິ່ນຈະແລ່ນຂຶ້ນໄປຫາທາງ ເຟືອງອັດແທ່ງພີ່ນ້ອງເອີຍ. ໂອ້ ເອົາໃສ່ກັບໝອກຂອງລົດລາກ ລົດແກ່ລົດລາກຂອງລົດກ່ຽວ ແປ້ນເທຣນເລີຂອງລົດກ່ຽວ. ມາເບິ່ງຂັ້ນຕອນການລຳລຽງເຟືອງຂຶ້ນຈາກນາ ເພື່ອຈະເອົາໄປໄວ້ໃນຄັງ ເພື່ອນຳສົ່ງໃຫ້ລູກຄ້າອີກເທື່ອໜຶ່ງ. ເປັນເຟືອງອັດແທ່ງພີ່ນ້ອງເອີຍ ລະດູນາປີ 2025 ຊ່ວງນີ້ເຂົ້າໃນນາໝົດເປັນທີ່ຮຽບຮ້ອຍ. ມີແຕ່ງົວເຕັມເລີຍ. ຫຼັງຈາກກ່ຽວເຂົ້າອອກແລ້ວກໍຈັ່ງຊີ້ລະພີ່ນ້ອງ ງົວຄວາຍ. ຕໍ່ໄປກໍຍັງເຫຼືອແຕ່ກ່ຽວກັບປະເພດໄອ້ເຟືອງອັດແທ່ງ. ເບິ່ງວິທີຂັ້ນຕອນຂອງເພິ່ນທີ່ຈະແລ່ນຂຶ້ນກ່ອນແປັບໜຶ່ງ. ລົດແກ່ລາກຂອງເພິ່ນກໍໄອ້ Powertrac ຄັນນີ້ຄືເກົ່າ. ລົດຈີນເນາະ ເພິ່ນຈະເອົາໄປໄວ້ສະຕັອກ ເພື່ອນຳສົ່ງໃຫ້ລູກຄ້າອີກເທື່ອໜຶ່ງ. ຄິດວ່າເອົາໄປໄວ້ຂາຍນັ້ນເອງເນາະ. ຮູ້ສຶກວ່າມັນຈະຫຼວມວ່າຊັ້ນເດ ເພິ່ນແລ່ນມາໜ້ອຍໜຶ່ງແລ້ວມັນຈະຫຼວມ ແລ້ວເພິ່ນຈະເຄັ່ງໃໝ່ ຕຶງໃໝ່ອີກໜ້ອຍໜຶ່ງ. ມັກເຄັ່ງມັກຍານ. ສປປ ລາວ ພີ່ນ້ອງເອີຍ ຮູ້ສຶກວ່າ ໂອ້ ມັນຈະປຸ້ງອອກມາທາງກຳຂວາໜ້ອຍໜຶ່ງ. ໂອ້ຍ ເພິ່ນຈະຫາວິທີແກ້ໄຂຄືແນວໃດ? ຈະບໍ່ໄດ້ລຽນໃໝ່ບໍ່? ທາງຫົວໜ້າເພິ່ນຂຶ້ນໄປຕວດສອບໃຫ້ເພື່ອຄວາມໝັ້ນໃຈອີກເທື່ອໜຶ່ງ. ຢູ່ໃນຂອບເຂດ ເຂດນາທົ່ງຮາບພີ່ນ້ອງ ເຂດບ້ານແກ້ງໄຄ້ ສຳລັບຈຸດນີ້ເນາະ ຮູ້ສຶກວ່າຈະເປັນຄອງສາມ ສຳລັບຈຸດນີ້ ຂຶ້ນຢູ່ກັບບ້ານແກ້ງໄຄ້ ເມືອງໄຊທານີ ນະຄອນຫຼວງວຽງຈັນພີ່ນ້ອງ. ຫຼັງຈາກເພິ່ນເກັບເຟືອງອອກຈາກນາໝົດຮຽບຮ້ອຍແລ້ວ ກະຮູ້ສຶກວ່ານ້ຳຄອງຈະມາແລ້ວເດ້. ເມື່ອກີ້ເຮົາແລ່ນຜ່ານມາເຫັນເພິ່ນປ່ອຍນ້ຳຄອງມາເຕັມເລີຍ ເຕັມຄອງເລີຍ. ກະອີກພາຍໃນປະມານເດືອນຕໍ່ໜ້ານີ້ເນາະ ພາຍໃນເດືອນທັນວານີ້ ເພິ່ນກໍຈະເລີ່ມທຳການໄຖແລ້ວບາດນີ້ ໄຖເພື່ອບົ່ມດິນ ຕຽມເຮັດນາແຊງອີກຕໍ່ໄປ. ສຳລັບລະດູການນາແຊງມາເຖິງແລ້ວເນາະ. ຮູ້ສຶກວ່າທາງຫົວໜ້າເພິ່ນ ທາງອ້າຍເພິ່ນຈະບໍ່ໄດ້ວ່າຊັ້ນເດ້ ເປັນລັກສະນະນີ້ ຕ້ອງໄດ້ເອົາລົດມາ ເອົາລົດກະບະມາເອົາອອກສາກ່ອນ ແປງໃໝ່ວ່າຊັ້ນຕໍ່ໄປ. ເອົາລົດກະບະມາຖອຍອອກ ເພາະວ່າມັນອັນຕະລາຍ ແລ່ນໄປນີ້ບາງເທື່ອຢ້ານວ່າບໍ່ລອດວ່າຊັ້ນເດ້. ອັນນີ້ມັນຢາກປຸ້ງອອກທາງຂ້າງ ຕ້ອງໄດ້ເອົາອອກ ຈັດໃໝ່ ແຕ່ງໃໝ່ວ່າຊັ້ນຕໍ່ໄປ. ມາແລ້ວ ລົດທີ່ວ່າຊິມາອັນຖອຍເອົາເຟືອງ ແຕ່ວ່າເຟືອງທີ່ແກ່ໄປແລ້ວກໍຍັງບໍ່ເອົາລົງ ຍັງໃຊ້ລົດກັບມາຄືນຢູ່. ໂອ້ ຈັກຈັ່ງໃດເນາະບັດນີ້ເນາະ ບັດນີ້ຈະເອົາໂຕນັ້ນລົງມາໃສ່ນີ້ ຈັກຊິໃສ່ໄດ້ສ່ຳໃດບາດນີ້. ເອົາ ເບິ່ງເພິ່ນລຳລຽງ ຍ້າຍເຟືອງຈາກລົດຄັນໃຫຍ່ມາໃສ່ຄັນນ້ອຍບາດນີ້. ຈັບລົງລຽນໃໝ່. ເຟືອງອັດແທ່ງແບບນີ້ນີ້ ຖ້າຫາກວ່າເພິ່ນໄປຮັບຈ້າງເນາະ ຮັບຈ້າງກະກ້ອນໜຶ່ງກະລາຄາເກົ່າ 15,000 ກີບພີ່ນ້ອງ ສຳລັບຄ່າອັດ. ຖ້າຫາກວ່າເຮົາມີເຟືອງນຳນາແລ້ວ ເຮົາຈ້າງລົດໄປອັດຫັ້ນນະ 15,000 ກີບຕໍ່ໜຶ່ງກ້ອນ. ໂອ້ ຍາວດີແທ້ວ່າ 1 ເມດຄູນ 40 ເຊັນພຸ້ນບໍ່ຈັກນີ້. ມາແຕ່ທາງບ້ານເກິນກໍມີ. ໂອ້ ເພິ່ນວ່າປີນີ້ນີ້ບໍ່ໄດ້ຫຼາຍເທົ່າປີກ່ອນ ເພິ່ນວ່າເດ້. ຖາມເພິ່ນ ເພາະວ່າດຽວນີ້ມັນເລີ່ມມີລົດຫຼາຍຄັນເຂົ້າມາອັດ ມາແຕ່ເຂດອື່ນກໍມີຈັ່ງຊີ້ນະ ເຂົາຈ້າງມາ ເຂົາຕິດຕໍ່ມາເນາະ ວ່າປີນີ້ຈະໄດ້ໜ້ອຍກວ່າແຕ່ລະປີ. ຄ່າບໍລິການອັດກະ 15,000 ກີບ 15,000 ກີບກໍຢູ່ປະມານ ຖ້າຫາກມາເປັນເງິນໄທກໍປະມານ 20 ບາດ ພີ່ນ້ອງເອີຍ ຕໍ່ໜຶ່ງກ້ອນເນາະ ສຳລັບຄ່າອັດເຟືອງນະ. ແຕ່ເຟືອງທີ່ວ່າເພິ່ນກຳລັງອັດ ກຳລັງເອົາໄປນີ້ແມ່ນເຟືອງຂອງເພິ່ນເອງເນາະ ເຟືອງຂອງເພິ່ນເອງ. ເພິ່ນມີທັງລົດກ່ຽວ ມີທັງລົດອັດເຟືອງພ້ອມ. ກະເພິ່ນເອົາໄປເພື່ອຂາຍວ່າຊັ້ນຕໍ່ໄປ. ມີບໍລິສັດຜູ້ເຂົາຕິດຕໍ່ ທາງຟາມເຂົາຕິດຕໍ່ມາສົ່ງລົງທາງພາກໃຕ້ລະພີ່ນ້ອງເອີຍ. ກະຖ້າຫາກວ່າເພິ່ນຕິດຕໍ່ລະເພິ່ນຈະມາເອົາເອງເນາະ ໃຊ້ລົດແບບລົດພ່ວງມາເອົາຫັ້ນນະ ກະກ້ອນໜຶ່ງ 25,000 ກີບ ສຳລັບເຟືອງທີ່ວ່າຂາຍຕໍ່ຫັ້ນນະເນາະ ສົ່ງລົງໃຕ້ຫັ້ນເນາະ ກ້ອນໜຶ່ງ 25,000 ກີບ. ເພາະວ່າຖ້າລົດເພິ່ນມາເອົາ ເພິ່ນຈະເອົາເປັນຈຳນວນຫຼາຍເດ້ເນາະ ກໍເລີຍໄດ້ລາຄາທີ່ວ່າຫຼຸດຜ່ອນໜ້ອຍໜຶ່ງ. ຖ້າຫາກວ່າຂາຍເປັນກ້ອນນີ້ ກ້ອນໜຶ່ງກໍ 30,000 ຫຼື 35,000 ພຸ້ນແຫຼະພີ່ນ້ອງເອີຍ. ກໍຖ້າວ່າຂາຍເປັນກ້ອນຢູ່ ຂາຍຍ່ອຍນ້ອຍໆຫັ້ນເນາະ ນ້ອຍໆຫັ້ນ. ເອົາ ເບິ່ງຂັ້ນຕອນລຳລຽງເຟືອງຂອງເພິ່ນ. ມື້ນີ້ກໍມີແຕ່ບັນຍາກາດການກ່ຽວກັບເຟືອງອັດແທ່ງມາເລົ່າສູ່ກັນຟັງພີ່ນ້ອງ ຢູ່ທາງ ສປປ ລາວ. ແຕ່ວ່າຄິດວ່າທາງຝັ່ງໄທກະຄິດວ່າໜ້າຈະມີການອັດເຟືອງແທ່ງລັກສະນະນີ້ໄວ້ໃຫ້ງົວໃຫ້ຄວາຍຄືກັນລະຊຸມື້ນີ້ນະ. ເຟືອງນີ້ມີປະໂຫຍດກັບສັດລ້ຽງເຮົາຈັ່ງຊີ້ແຫຼະພີ່ນ້ອງ ໄດ້ເກັບໄດ້ຂາຍ. ຜູ້ບໍ່ມີງົວຄວາຍກະເກັບໄວ້ຂາຍກະໄດ້ຂາຍ ຖືວ່າມີລາຄາ ບໍ່ໄດ້ຖິ້ມຄືສະໄໝກ່ອນແລ້ວ. ສະໄໝກ່ອນກອງຢູ່ນາກໍເປື່ອຍໄປ ງົວຄວາຍໄປກິນເປື່ອຍນຳໄຮ່ນຳນາໄປ ໝົດໄປ. ແຕ່ຊຸມື້ນີ້ກ່ຽວເຂົ້າປຸບ ເຟືອງມີຢູ່ໃສແດ່ ມັນລົດແລ່ນອັດໝົດທຸກຈຸດທຸກບ່ອນ ຊຸມື້ນີ້ນະ. ເພິ່ນກຳລັງໄລ່ຈຸດທີ່ວ່າໄອ້ມັນປຸ້ງອອກມາທາງຂ້າງນີ້ເນາະ ມັນເປມາທາງດ້ານກ້ຳຂວານີ້ຫຼາຍ. ເພິ່ນຈະເອົາເນັ້ນເອົາສະເພາະຈຸດນີ້ອອກ ຈະແປງໃໝ່ວ່າຊັ້ນຕໍ່ໄປ ແປງໃໝ່ຕື່ມເພື່ອບໍ່ໃຫ້ມັນພັງລົງເວລາແລ່ນຂຶ້ນ. ເພາະວ່າໄລຍະທາງທີ່ເພິ່ນຈະໄປນີ້ກໍຢູ່ປະມານ 1 ຫຼັກ ຫຼືວ່າອາດຈະບໍ່ຮອດມັ້ງ ປະມານ 700-800 ກິໂລແມັດ 700-800 ແມັດນີ້ແຫຼະ ບາງເທື່ອບໍ່ຮອດກິໂລ. ລົດສຳລັບແກ່ລາກຂອງເພິ່ນກໍພາວເວີແທັກແຫຼະພີ່ນ້ອງເອີຍ XL 704 ມາຈາກ ສປ ຈີນ ລົດຄັນນີ້ນີ້ ໄຖໄຮ່ໄຖນາ ໄຖນາ ຄາດນານີ້ ໂອ້ ສຸດຍອດແຮງ ສຳລັບລົດເພິ່ນຄັນນີ້ພີ່ນ້ອງ. ລະບົບໂຟວິນຍັງໃຊ້ໄດ້ ເຜົາໜ້າເຜົາຫຼັງ ດຸມຢາງນີ້ບໍ່ໃຫ້ເວົ້າເລີຍ ສຳບາຍຫາຍຫ່ວງ ປາດຕົມດີປານຫຍັງ. ໂອ້ ສະອອນພີ່ນ້ອງ ດຸມຢາງນີ້ສຸດຍອດເລີຍ. ພຸ້ນນະ ນີ້ຊ່ວງທ້າຍເພິ່ນ ຖັງນ້ຳມັນເພິ່ນກໍລັກສະນະນີ້ ຕິດຕູ້ແວ່ນອີກຕ່າງຫາກເດ້ພີ່ນ້ອງ ເປີດແອ ຕິດແອທຳມະຊາດເລີຍ. ທີມງານເພິ່ນກໍມີຢູ່ແຕ່ສາມຄົນນີ້ແຫຼະ ຊ່ວຍກັນ ນ້ອງນຸ່ງລູກຫຼານຂອງເພິ່ນເອງ. ເອົາ ມັນເອົາເທິງໆອອກແລ້ວກໍດັນບາດນີ້ ໄປຫຼືບໍ່ໄປ ຈັດໃໝ່ແປງໃໝ່. ເພິ່ນວ່າກອງເຟືອງເພິ່ນອັນອັດໄວ້ແລ້ວຫັ້ນນະ ໂຕງົວໄປຊົນວ່າຊັ້ນເດ ງົວໄປຊົນຫຼິ້ນ ແລ້ວກໍເຮັດໃຫ້ມັນເຟືອງຫັ້ນນະ ມັນບໍ່ແໜ້ນ ກ້ອນມັນຫຼວມ ແລ້ວກໍເຮັດໃຫ້ເປດອອກມາໄດ້ ເພິ່ນວ່າເດ້. ເອົາໄວ້ຫຼາຍມື້ ບໍ່ແມ່ນເພິ່ນອັດໄວ້ເປັນ 3-4 ມື້ພຸ້ນບໍ ຄ່ອຍຈັ່ງມາໄລ່ເກັບນີ້ນະ. ກໍເລີຍເຮັດໃຫ້ງົວຄວາຍໄປຊົນຫຼິ້ນ ດຸດຫຼິ້ນວ່າຊັ້ນເດ. ບາງໂຕກໍກິນແດ່ຫັ້ນແຫຼະ ງົວເຂົາປ່ອຍໄປເດ້ເນາະ. ຄັນຫາກວ່າງົວກັດງົວດຶງອອກໄປ ມັນກໍເຮັດໃຫ້ມັນບໍ່ແໜ້ນ ມັນຫຼວມ ແລ້ວກໍມາຈັດວາງແບບຊີ້ ມັນລຽງແບບຊີ້ ມັນກໍອາດຈະມີບັນຫາ ເຮັດໃຫ້ບໍ່ແໜ້ນ ໃສ່ນຳລົດນີ້ເນາະ. ຮຽບຮ້ອຍ ເອົາລົງແຕ່ຟາກດຽວ ຟາກທີ່ວ່າມັນອັນຊິພັງນີ້ແຫຼະວ່າຊັ້ນ. ອັດເຂົ້າໄປ ຍອກ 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 ຕ້ອງໄດ້ລະອຽດຂະໜາດເນາະ ຈັກໜ້ອຍມັນພັງມາແຮ່ງໄດ້ຊິຍາກແມ່ນບໍ່? ຕ້ອງຮັບປະກັນໜ້ອຍໜຶ່ງ. ອັດ ນີ້ ແໜ້ນອິງຕິ່ງບໍ່ບາດນີ້. ຍັງບໍ່ພໍ ໄປຍູ້ຕື່ມອີກ. ເອົາ ຖອຍມາເບິ່ງລວມໆກ່ອນບາດນີ້. ຂຶ້ນມາ ລົດກະບະຂຶ້ນກ່ອນ. ໂອ້ ເຮັດໂງນເງຽນໂງນເງຽນແທ້ລະ. ເຈີກັບລົດມາພໍດີບາດນີ້ ເສຍຈັງຫວະ. ໂອ້ ເຈີກັບງ່າໄມ້ເລີຍ ພໍດີເລີຍ. ໄປ ນັ້ນ ປາດໂທ້ ທາງຂີ້ຝຸ່ນ ໄງກຸບວະ ປານຈະຫຼວດ. ລຽບຮ້ອຍ ຂຶ້ນໄດ້ແລ້ວສຳລັບລົດກະບະ ລົດໄອ້ຮຸນໄດ. ດຽວເຮົາມາເບິ່ງຈັງຫວະນີ້ພີ່ນ້ອງເອີຍ. ຈັງຫວະທີ່ວ່າຂຶ້ນສູ່ທາງຮ່ອມຫັ້ນແຫຼະ ຂຶ້ນສູ່ທາງອັນລວມເລີຍເນາະ. ຕອນນີ້ຢູ່ໃນກາງໄຮ່ນາ. ຫຼັງຈາກທີ່ເອົາຂຶ້ນລົດຮຸນໄດໄປສ່ວນໃດສ່ວນໜຶ່ງແລ້ວກະໄດ້ສ່ຳນີ້ແຫຼະ. ເອົາ ສາຍໄຟ ມີແອດລົດຂຶ້ນຢູ່ເທິງຫຼັງຄາ ທາງສູງເພື່ອປົດສາຍໄຟ. ຈັງຫວະນີ້ເພິ່ນຂຶ້ນ ຮູ້ສຶກວ່າຈະ ໂອ້ ຕິດກັນກັບຕົ້ນໄມ້ແທ້ ຕົ້ນຊຳຊາ. ໂອ້ ສຽດຊິວເລີຍກັບຕົ້ນຊຳຊານີ້. ສຸດຍອດ ລຽບຮ້ອຍ ເພາະວ່າພໍດີຊ່ວງທີ່ວ່າເພິ່ນລຳລຽງອອກຫັ້ນເນາະ ວິດກັບງ່າໄມ້ພໍດີເລີຍ. ສວຍງາມ ປອດໄພ. ເອົາ ສັ້ນໆ ພີ່ນ້ອງ ຂອບອົກຂອບໃຈທຸກທ່ານໃຫ້ການຕິດຕາມ ແລະ ຮັບຊົມດ້ວຍດີ. ໄປເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ຂອບໃຈ ສະບາຍດີ.